ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນຄືເກົ່າ ມາພົບກັບຊ່ອງຄຳນັງ Channel ຄືເກົ່າພີ່ນ້ອງ. ກະມື້ນີ້ກະຊິມາເລົ່າໃຫ້ຟັງວ່າ ຂ້ອຍໄປຊື້ນ້ຳມັນມາເນາະ. ຜູ້ໃດແດ່ເຄີຍພົບພໍ້ ຜູ້ໃດເຄີຍເປັນຄືຂ້ອຍເນາະ. ຄືຂ້ອຍໄປຊື້ນ້ຳມັນຫວ່າງກີ້ນີ້ຢູ່ປ້ຳແຫ່ງໜຶ່ງເນາະ ເພາະວ່າຖືກໂກງເນາະ ຂ້ອຍຖືກໂກງ. ຂ້ອຍໃສ່ນ້ຳມັນປະມານ 250,000 ກີບ ບໍ່ເຕັມຫົວຖັງຊ້ຳ. ແຕ່ວ່າເຮົາໃສ່ນີ້ປະມານ ນ້ຳມັນເກົ່າຂ້ອຍຍັງຫຼາຍເດ້ ນ້ຳມັນເກົ່າຂ້ອຍກໍຍັງຫຼາຍຢູ່ເຄິ່ງຖັງ ແຕ່ວ່າຂ້ອຍໃສ່ 250,000 250,000 ກໍບໍ່ເຕັມຖັງ. ຂ້ອຍໃສ່ຢູ່ປ້ຳແຫ່ງໜຶ່ງ ມັນເປັນຈັ່ງຊີ້ເນາະ. ຂ້ອຍໄປໃສ່ເນາະ ຂ້ອຍໃສ່ ທຳອິດຂ້ອຍມາຮອດປ້ຳປັບເນາະ ມັນວ່າໃສ່ເທົ່າໃດ ມັນວ່າຂ້ອຍໃສ່ 2 ລິດ ເຂົາວ່າ. ມັນວ່າບໍ່ໃສ່ເປັນລິດເດີ ມັນວ່າ ມັນບໍ່ຂາຍເປັນລິດແລ້ວ ຂາຍເປັນອັນນັ້ນ ຂາຍເປັນເງິນ ມັນວ່າ. ຂ້ອຍກໍເອົາ 50,000 ຂ້ອຍວ່າ. ຍັງບໍ່ແມ່ນເວີຍ ທຳອິດຂ້ອຍເອົາ 100,000 ຂ້ອຍວ່າ 100,000 ຂ້ອຍລືມເບິ່ງມັນກົດຈັກພັນ ຈັກພັນຫັ້ນນະ. ບ່ອນຢູ່ເທິງຕົວເລກຫັ້ນມັນປົກເນາະ ເອົາຜ້າບັດມັນປົກໄວ້ ບໍ່ໃຫ້ເຮົາເຫັນຕົວເລກ ມັນກົດແຕ່ ມັນໂຊແຕ່ປຸ່ມຊື່ໆ ມັນກົດປຸ່ມ ຈັກມັນກົດເທົ່າໃດ ມັນແຊແຈ ແລ້ວພໍເທົ່າໃດ ອ້າວ ໝົດແລ້ວຫັ້ນນະ ແລ້ວແລ້ວຫັ້ນນະ. ຂ້ອຍກໍຈ່າຍ 100,000 ອ້າວ ຂ້ອຍເບິ່ງຄືວ່າໜ້ອຍແທ້ ຂ້ອຍກໍວ່າອີກ ຂ້ອຍກໍວ່າ ເອົາຕື່ມອີກ 50,000 ຂ້ອຍວ່າຊີ້ ເອົາຕື່ມອີກ 50,000 ຂ້ອຍວ່າ. ວ່າບັດນີ້ມັນກໍກົດ ເຫັນມັນກົດເລກ 20 ເນາະ 2 ແລ້ວກໍ 0 ມັນກົດ ອ້າວ ມັນກົດເລກ 20 ແລ້ວມັນກໍໃສ່ ຈະ ຄືບໍ່ເຕັມຖັງ 150,000 ບໍ່ເຕັມຖັງ ຂ້ອຍກໍກັບເນາະ ຂ້ອຍກໍກັບ ມັນກໍບໍ່ໃຫ້ໂຊ ບໍ່ໃຫ້ເບິ່ງຫຍັງອີກ. ບັດນີ້ຂ້ອຍກໍກັບມາເຮືອນ ເຮືອນມັນກໍ ບ່ອນປ້ຳມັນກໍໃກ້ດອກ ປ້ຳມັນ ຂ້ອຍກໍກັບເມືອຫ້ອງເມືອຫຍັງແຫຼະ ພໍຮອດ 5 ນາທີ ຂ້ອຍກໍມາກັບ ມາເອົາເງິນນັ້ນແຫຼະ ມາກັບມາໃສ່ຄືນ ມາໃສ່ອີກ ມາເບິ່ງກ່ອນນະ ມັນຊິເປັນຈັ່ງໃດ ຂ້ອຍວ່າ. ມາບັດນີ້ຂ້ອຍຊິໃສ່ 50,000 ບັດນີ້ ປ້ຳເກົ່າຫັ້ນແຫຼະ ມັນອັນນັ້ນ ມັນອັນນັ້ນ ອັນນັ້ນເນາະ ຂ້ອຍວ່າຊິໃສ່ 50,000 ມັນວ່າ ໃສ່ນ້ຳມັນແດ່ ຂ້ອຍວ່າ ເທົ່າໃດ ມັນວ່າ 50,000 ມັນວ່າ ມັນບໍ່ຂາຍ 50,000 ມັນວ່າເນາະ. ໂອ້ 50,000 ບໍ່ຂາຍແລ້ວ ມັນວ່າເນາະ 50,000 ບໍ່ຂາຍແລ້ວ ບໍ່ໄດ້ ບໍ່ໄດ້ ມັນວ່າ. ບັດນີ້ມັນກໍເລີຍວ່າ ຂາຍໄດ້ແຕ່ 60,000 ມັນວ່າ. ບັດນີ້ຂ້ອຍກໍ ເອົ້າ ຊັ້ນຂ້ອຍເອົາ 100,000 ເລີຍຊະ ມັນວ່າ ຂ້ອຍວ່າຈັ່ງຊີ້ ເອົາ 100,000 ເລີຍ ຂ້ອຍວ່າ. ດຽວມັນກໍວ່າ ໂອເຄ ໂອເຄ ມັນວ່າ ມັນກໍກົດ ຂ້ອຍເບິ່ງມັນກົດອັນ 100,000 ມັນກົດແຕ່ເລກ 47 ເນາະ 47 ປັບ ມັນກໍເປີດຂຶ້ນຕົວເລກ ມັນຂຶ້ນປະມານ 47 ບໍ່ຮອດຈັກໄດ້ບໍ່ລິດໜຶ່ງ ເບິ່ງບໍ່ທັນເນາະ ມັນຄ່ອຍມາເປີດເບິ່ງຫັ້ນນະ ມັນກໍເອົາລົງ. ຄົນກໍບໍ່ຫຼາຍນະ ຄົນກໍບໍ່ມີນະ ຊ່ວງນັ້ນເນາະ ຕອນຂ້ອຍໃສ່ຫັ້ນນະ ມັນກົດແຕ່ 47 ໃນ 100,000 ຫັ້ນນະ ກົດປຶບ ມັນກໍໃສ່ຈະ ນີ້ຂ້ອຍຂີ່ ຂ້ອຍກໍເບິ່ງອີກ ບໍ່ເຕັມຖັງບໍ່ຫຍັງ ໂອ້ ຕາຍແລ້ວ ຖືກໂກງ ຖືກໂກງ. ປ້ຳແນວນີ້ ແບບມັນສະຫຼາດເດ້ ປ້ຳສະໄໝນີ້ເນາະ. ແມ່ນຢູ່ ມັນປັບລາຄາຕາມມາດຕະຖານ ຕາມຕະຫຼາດ ຕາມອັນນັ້ນ ການຄ້າເຂົາແນະນຳຫັ້ນນະ ມັນປັບຕາມນັ້ນ ແຕ່ວ່າມັນເອົາປົກເນາະ ຕົວຢ່າງມັນປົກເອົາຜ້າບັດ ຜ້າບັດປົກບໍ່ໃຫ້ເຮົາເຫັນຕົວເລກ. ຄືບາງປ້ຳມັນເປັນປ້ຳອັນນັ້ນເນາະ ຄັນປ້ຳ ປຕທ ແດ່ ຫຼືວ່າ ພີວີອອຍ ແດ່ ອັນນີ້ກະ ໂອ້ ໝັ້ນໃຈຢູ່ວ່າຄັນເຂົາເປີດນີ້ ເຂົາປ້ຳ ເຂົາຂາຍຕາມມາດຕະຖານອີ່ຫຼີ. ອັນນີ້ມັນເປັນປ້ຳນ້ອຍເນາະ ປ້ຳນ້ອຍ ປ້ຳສ່ວນບຸກຄົນ ມັນສະຫຼາດແຮງ. ມັນກໍປັບຢູ່ຕາມລາຄາທີ່ຕະຫຼາດຫັ້ນ ຕົວຢ່າງຄືແອັດຊັງເນາະ ແອັດຊັງ 50,000 ຕໍ່ລິດ ສົມມຸດວ່າ 50,000 ຕໍ່ລິດນີ້ ມັນກໍປັບຢູ່ໃນຫັ້ນ 50,000 ຕໍ່ລິດ. ແລ້ວເວລາມັນຂາຍແລ້ວ ມັນຊິອັນນັ້ນ ມັນປຸກ ບາງເທື່ອມັນກໍຂາຍນອກເນາະ ບາງເທື່ອມັນກໍລັກຂາຍນອກ. ມັນກໍປັບຢູ່ໃນອັນນັ້ນນະ ກະ 50,000 ຕໍ່ລິດ. ເວລາເຂົາມາກວດ ມັນກະ ເດ້ ຂ້ອຍຂາຍຕາມນີ້ ຕາມມາດຕະຖານ ຂ້ອຍບໍ່ໄດ້ໂກງພວກເຈົ້າ ມັນກໍວ່າຈັ່ງຊີ້ໄດ໋. ຄັນມີໜ່ວຍງານມາກວດຫັ້ນນະ ມາບັດນີ້ ບັດເຮົາຊື້ຫັ້ນຕິ ມັນປົກໄວ້ ບໍ່ໃຫ້ເຫັນຕົວເລກ ບໍ່ໃຫ້ເຫັນກົງເຕີຫັ້ນແຫຼະ ບໍ່ໃຫ້ເຫັນເລກເຮົາຊື້ເທົ່າໃດ ມັນບໍ່ມີຕົວເລກຫຍັງໂຊນະ. ມັນກໍປົກໄວ້ ບັດເຮົາຊື້ແລ້ວ ຊື້ເປັນເງິນ ມັນກໍກົດ ແຕ່ວ່າເຮົາຊື້ 100,000 ມັນກໍກົດ 50 ໃຫ້ເຮົາ ຈັ່ງຊີ້ນະ. ບາງເທື່ອເຮົາຊື້ ຄືມື້ນີ້ແຫຼະ ມັນບໍ່ໄດ້ຂາຍເປັນລິດແມ່ນບໍ່? ຢ່າງຄືມື້ນັ້ນຂ້ອຍຊື້ ຄືມື້ນີ້ແຫຼະ ຂ້ອຍຊື້ຫວ່າງກີ້ນີ້ 250,000 ເຂົ້າບ້ານ ລວມໆມາ ຄືຂ້ອຍ ທຳອິດຂ້ອຍຊື້ 100,000 ອັນ 150,000 ມັນກໍກົດແຕ່ອັນນັ້ນ 47 ຫັ້ນ ເລກ 47 ຈັ່ງຊີ້ນະ ມັນກົດບໍ່ຮອດລິດຊ້ຳນະ ມັນກໍໃສ່ໃຫ້ເຮົາ. ໂອ້ ເຂົາວ່າ ມັນກໍໄຫຼໄປໄຫຼມາ ມັນກໍບໍ່ຕ່າງຫຍັງ ເຮົາຊື້ກັບເຮົາຊື້ຍ່ອຍໃນທີ່ເຂົາມາຂາຍ ຊື້ກະຕອກກະຕຸກ ໄຫຼໄປໄຫຼມາ ມັນກໍພໍປານກັນຫັ້ນນະ. ໂອ້ ຈັ່ງຊີ້ດອກເນາະ ເຂົາຫາກິນແບບນີ້ດອກ ເຂົາເອົາວິກິດເປັນໂອກາດເນາະ. ບາດເຮົານີ້ຕິ ແຮ່ງທຸກ ທຸກຕື່ມ ທຸກຕື່ມເນາະ ເຂົາລະລວຍເອົາ ລວຍເອົາເວີຍ ຫາກິນນຳເຮົາແບບນີ້ເນາະ ຫາກິນບົນຄວາມເດືອດຮ້ອນຂອງຄົນອື່ນເນາະ. ເຮົາແຮ່ງບໍ່ມີເງິນ ເຂົາແຮ່ງເຮັດໃສ່ ເຮັດໃສ່ເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ. ເຮົາກໍເຄີຍເຈີເນາະ ກໍເຈີອັນສອງເທື່ອເປັນແບບນີ້ນະ ສອງເທື່ອ ຮ້ານປ້ຳເກົ່າຫັ້ນແຫຼະ ສອງເທື່ອໂກງຂ້ອຍເລີຍ ສອງເທື່ອ ສາມເທື່ອໂກງຂ້ອຍເລີຍ. ທີ່ວ່າດີແຕ່ວ່າຂ້ອຍໃສ່ບໍ່ຫຼາຍ ແຕ່ລະເທື່ອກໍໃສ່ແຕ່ 50 60 ນີ້ແຫຼະ ມາມື້ນີ້ກໍໃສ່ 250,000 ບໍ່ເຕັມຖັງຫັ້ນນະ ຈັກຊິເປັນຈັ່ງໃດ. ເອົາໄປມາ ບໍ່ຕ່າງຫຍັງກັບຊື້ຍ່ອຍ ຊື້ແຖວເປັນຕຸກເຂົາຂາຍຫັ້ນ. ໂອ້ ໂຄດສະຫຼາດເລີຍ ຕົວຢ່າງເຮົາ ມັນກໍກົດໄປເລີຍເຮົານະ ມັນບໍ່ກົດຕາມມາດຕະຖານມາ ບາດນີ້ເວລາພະນັກງານມາກວດ ມັນກໍບໍ່ໄດ້ຖືກປັບໃໝ ມັນບໍ່ໄດ້ຖືກຂຽນບົດບັນທຶກອີ່ຫຍັງເລີຍເນາະ ມັນເນາະ ເພາະວ່າມັນເຮັດແບບນັ້ນຫັ້ນນະ. ເອົ້າ ຄລິບນີ້ຈົບໄປພຽງແຕ່ເທົ່ານີ້ເນາະພີ່ນ້ອງເນາະ. ກໍຂໍຂອບໃຈທີ່ຮັບຊົມເນາະ ເພາະວ່າຍັງນຳສະເໜີໄດ້ສ່ຳນີ້ເນາະ ແຕ່ວ່າເຮົາກໍເລົ່າປະສົບການທີ່ວ່າພົບພໍ້ນ້ຳມັນເຂົາຂາຍແພງ ແຕ່ວ່າຍັງມີບາງຄົນສວຍໂອກາດເນາະ ສວຍໂອກາດມາຂາຍໃຫ້ເຮົາແບບນັ້ນເນາະ. ຄັນຂາຍຕົວຢ່າງນ້ຳມັນຂາຍແພງຂຶ້ນ ເຮົາກໍບໍ່ໄດ້ວ່າດອກເນາະ ແພງຂຶ້ນ ແຕ່ວ່າລິດ 100,000 ຈັ່ງຊີ້ ກໍປັບລາຄາຕາມນັ້ນ ເຮົາເຫັນແບບກົດມາກໍເຫັນ 100,000 ເຈີໆ ຈັກລິດ ຈັກລິດ ໂຕນີ້ເຮົາກໍບໍ່ໄດ້ວ່າຫຍັງເນາະ. ອັນນີ້ກໍເຮົາກົດ 100,000 ເຮົາຊື້ 100,000 ມາກົດໃສ່ 50 ໃຫ້ເຮົາ ກົດໃສ່ 30 ວັດຕົວເລກຈັກລິດຂຶ້ນກໍບໍ່ໄດ້ເຫັນໃຫ້ເຮົາເຫັນຊ້ຳ ໂດຍສະເພາະປ້ຳນ້ອຍເນາະ. ຄັນປ້ຳມາດຕະຖານຄືປ້ຳ ປຕທ ຫຍັງນີ້ ໂອ້ ດີໆ ນີ້ ໝັ້ນໃຈຢູ່ປ້ຳນັ້ນ ຄືບາງປ້ຳກະບໍ່ວ່າ ເຂົາກະຂາຍຕາມອັນນັ້ນຫັ້ນນະ ກະບໍ່ໄດ້ວ່າເນາະ. ຄືບາງປ້ຳນີ້ກະພິລຶກຫຼາຍ ເຫັນເຮົາບໍ່ມີເງິນມີຄຳນີ້ ໂອ້ຍ ເຮັດເອົາ ເຮັດເອົາ ເຫັນເຮົາໂງ່ໆ ເງກໆ ແຮ່ງໂງ່ໆ ແດ່ກະ ເຫັນເຮົາບໍ່ປາກນະ ເບິ່ງໜ້າໝໍນັ້ນຄືຊິແບບບໍ່ຈັກຫຍັງແຫຼະ ແຮ່ງເຮັດໃສ່ແຫຼະ ແຮ່ງມັນຍິ້ມເປີຍໆ ເລີຍແຫຼະ. ກໍຄືເຫັນໃນຕິກຕັອກອີກຜູ້ໜຶ່ງເນາະ ລາວໃສ່ອັນນັ້ນ ນ້ຳມັນໃນເກົາເຕີຂຶ້ນນັ້ນ 1,200,000 ເນາະ ເຫັນບໍ່ໃນຕິກຕັອກຫັ້ນເດ້ 1,200,000 ແຕ່ມັນເກັບເງິນຫັ້ນ ມັນບໍ່ໄດ້ໂຊເດ້ ວ່າບໍ່ໄດ້ເຫັນອີ່ຫຍັງນະ ບໍ່ໄດ້ເຫັນ ມັນເອົາຜ້າກັ້ງປົກຫັ້ນແຫຼະ ເອົາຜ້າມາປົກຫັ້ນແຫຼະ ມັນກໍວ່າ 1,500,000 ໂລດ 1,500,000 ເດີວ່າຊັ້ນ. ເອົ້າ ເຮັດຈັ່ງໃດບາດນີ້ ລຽບຮ້ອຍ ເວລາເຂົາມາກວດ ໜ່ວຍງານມາກວດ ມັນກໍວ່າ ໂອ້ຍ ແທກໃສ່ຕົວຢ່າງລິດໜຶ່ງ 50,000 ມັນກໍໃສ່ ກວດ ເຂົາກວດເບິ່ງ ຖືກແລ້ວເດ້ ມາດຕະຖານແລ້ວເດ້ວ່າຊັ້ນ ບໍ່ໄດ້ໂກງຫຍັງຈັກດີ້ ຈັ່ງຊີ້ເຂົາເຮັດເນາະ. ຜູ້ໃດເຄີຍເຈີແບບນີ້ແດ່ ກະມາໄດ້ເລົ່າໃຫ້ຂ້ອຍຟັງແດ່ ມາຄອມເມັນບອກແດ່ ວ່າຂ້ອຍໜ້າຈະວ່າຫຼາຍຄົນພົບພໍ້ແບບນີ້ ຫຼາຍຄົນໜ້າຈະເຄີຍເຫັນແບບນີ້ເນາະ. ຂ້ອຍກໍອີກຜູ້ໜຶ່ງຖືກໂກງ ເຮົາຮູ້ສຶກແບບເຮົາຖືກເຂົາໂກງນີ້ ຖືວ່າເສຍໃຈຫຼາຍເນາະ ຮູ້ສຶກວ່າຢາກຮ້າຍເນາະ. 1,000 ເຮົາກໍຖືວ່າ ຮູ້ສຶກວ່າເສຍໃຈອີ່ຫຼີແຫຼະ ຄັນເຂົາໂກງເງິນເຮົານີ້. ຄັນວ່າເຂົາບອກກໍບອກຄວາມຈິງເນາະ ຄັນວ່າເຮົາກໍບໍ່ໄດ້ວ່າດອກອັນນັ້ນນະ ແຕ່ເຮົາຮູ້ສຶກວ່າຄວາມເສຍຄວາມຮູ້ສຶກເລີຍນະພີ່ນ້ອງເນາະ. ບາຍບາຍ ຈົບພຽງເທົ່ານີ້ເດີພີ່ນ້ອງເນາະ. ຂໍຂອບໃຈ ສອງເນາະ ຂອບໃຈຫຼາຍໆ.